ຮັລໂຫຼ ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງມະລິມີໂຊແຊນແນວ. ພົບກັນມື້ນີ້ກະບໍ່ມີຫຍັງຫຼາຍສຳລັບມື້ນີ້ເນາະ, ພຽງແຕ່ວ່າຢາກມາອັດຄລິບເພື່ອສ້າງວິໄນໃຫ້ແກ່ຕົນເອງ ແລ້ວກະຢາກມາສະແດງຄວາມຂອບໃຈທຸກໆຄົນເນາະ ທີ່ໄດ້ເຂົ້າມາເບິ່ງຄລິບຂອງຂ້ອຍ ຕັ້ງແຕ່ຄລິບທີ່ເອົາລົງຜ່ານມາຫຼາຍໆຄລິບຈົນມາຮອດປັດຈຸບັນນີ້ ກະຮູ້ສຶກດີໃຈຫຼາຍເນາະ. ແລ້ວກໍມື້ນີ້ກະບໍ່ໄດ້ກຽມຫົວຂໍ້ຫຍັງເລີຍ, ມີແຕ່ວ່າຢາກມາຂອບໃຈສຳລັບກຳລັງໃຈດີໆທີ່ວ່າມອບໃຫ້ກັນ ແລະ ສະພາບຕອນນີ້ກໍຄືຫາກະແລ້ວວຽກຕອນຄ່ຳເນາະ, ກໍເລີຍວ່ານ້ຳກໍຍັງບໍ່ທັນໄດ້ອາບ, ເຊິ່ງຕອນນີ້ກໍ 11 ໂມງປາຍແລ້ວ. ບໍ່ແນ່ໃຈວ່າທຸກຄົນກໍນອນເດິກຄືກັນບໍ່ເນາະ, ແຕ່ວ່າສຳລັບຂ້ອຍເນາະ ການທີ່ເຮົານອນເດິກ ຫຼືວ່ານອນໄວ, ຂ້ອຍກໍຈະພະຍາຍາມນອນໃຫ້ຄົບ 8 ຊົ່ວໂມງ ເພື່ອໃຫ້ຮ່າງກາຍເຮົາແຂງແຮງ ແລ້ວກະອອກກຳລັງກາຍເປັນປົກກະຕິ. ມື້ນີ້ກໍຈະເປັນມື້ທີສາມເນາະ ສຳລັບການອອກກຳລັງກາຍຂອງຂ້ອຍ. ແລະກໍມີຫຼາຍຄອມເມັນເນາະ ທີ່ເຄີຍຄອມເມັນໃນຊ່ອງຂອງຂ້ອຍ, ເພິ່ນກໍບອກວ່າເນາະ ການທີ່ຂ້ອຍລົງຄລິບໄປເນາະ ແລ້ວການທີ່ຂ້ອຍລົງຄລິບໄປ ແລ້ວຂ້ອຍມີເປົ້າໝາຍ ກໍຄືຂ້ອຍຢາກໄດ້ຜູ້ຕິດຕາມໃຫ້ຄົບ 10,000 ຄົນ ແລະເພິ່ນກໍບອກວ່າ ຖ້າເຮົາເຮັດຢ່າງສະໝ່ຳສະເໝີ ເຮັດເປັນປົກກະຕິ ແລະກໍມີວິໄນ ເຮົາຈະປະສົບຜົນສຳເລັດແນ່ນອນ. ອັນນີ້ຂ້ອຍເຊື່ອວ່າມັນຕ້ອງເກີດຂຶ້ນໄດ້ ບໍ່ໄວກໍຊ້າ ຫຼືວ່າບໍ່ຊ້າກໍຈະໄວ ເພາະວ່າບາງເທື່ອເນາະ ເຮົາກໍຄົ້ນພົບຕົວເອງບໍ່ໄດ້ວ່າສິ່ງທີ່ເຮົາຢາກເຮັດຫັ້ນມັນແມ່ນຫຍັງແທ້ ຫຼືວ່າສິ່ງທີ່ເຮົາເຮັດໄປເນາະ ອາດຈະຍັງບໍ່ຕອບໂຈດກັບຄົນທີ່ເບິ່ງ ຫຼືວ່າຄອນເທັນຂອງເຮົາເນາະ ກໍຍັງບໍ່ຖືກຕາມກຸ່ມເປົ້າໝາຍ ກໍລອງໄປ ລອງເຮັດໄປເລື້ອຍໆເນາະ ກໍຈະມີແຕ່ລອງຖືກ ກໍຈະບໍ່ລອງຜິດເນາະ. ແລ້ວກໍອີກຢ່າງໜຶ່ງກໍຄື ສິ່ງທີ່ຂ້ອຍມັກເວົ້າກັບຕົວເອງວ່າ ການທີ່ເຮົາເຮັດຢູທູບເນາະ ແມ່ນເຮົາເຮັດເພື່ອເປັນການຜ່ອນຄາຍ. ແມ່ນວ່າເຮົາມີເປົ້າໝາຍ ແຕ່ວ່າເຮົາຈະບໍ່ກົດດັນຕົວເອງ. ມັນຈະເປັນເລື່ອງດີເລີຍ ຖ້າເຮົາມີວິໄນໃນການເຮັດຄລິບ ແລະ ຝຶກເວົ້າຕໍ່ໜ້າກ້ອງເນາະ ເພື່ອໃຫ້ໃນອະນາຄົດເຮົາຈະສາມາດເວົ້າຫຼ່ຽນໄຫຼ, ເຮົາຈະສາມາດເວົ້າໃຫ້ມີເນື້ອໃນໃຈຄວາມ ແລະ ກະສັ້ນກະທັດຮັດ. ສຳລັບຕົວຂ້ອຍເອງເນາະ ເປັນຄົນໜຶ່ງທີ່ມັກເວົ້າ, ມັກເລົ່າເລື່ອງ ແລະກໍສຳລັບຕົວຂ້ອຍເອງເນາະ ເປັນຄົນໜຶ່ງທີ່ມັກລົມຜູ້ຄົນໃໝ່ໆ, ມັກເລົ່າເລື່ອງ, ມັກຟັງພອດແຄສ, ມັກເບິ່ງຢູທູບ ຫຼືວ່າມັກເບິ່ງວິດີໂອຕ່າງໆເນາະ ທີ່ເຂົາເຈົ້າອັບເດດເຫດການຂອງສະພາບໃນປັດຈຸບັນນີ້ ແລະກໍບາງຄອນເທັນເນາະ ເຮົາກໍເບິ່ງເພື່ອຜ່ອນຄາຍ ຕົວຢ່າງຄອນເທັນເຂົາເຈົ້າຄອບເວີເພງບໍ່ ຫຼືວ່າເຂົາເຈົ້າເຕັ້ນບໍ່ເນາະ. ອັນນີ້ກໍຈະເປັນຄວາມມ່ວນຊື່ນ ຫຼືວ່າອາດຈະເປັນເລື່ອງຕະຫຼົກ ເຮົາກໍເບິ່ງແລ້ວກໍເພື່ອຄວາມມ່ວນຊື່ນເນາະ. ແຕ່ຄອນເທັນຂອງຂ້ອຍກໍຄືຈະໃຫ້ກຳລັງໃຈໃນການພັດທະນາຕົນເອງ ແລະ ຂ້ອຍຢາກມາແຊເລື່ອງລາວທີ່ວ່າຂ້ອຍໄດ້ໄປອອກກຳລັງກາຍເນາະ ສາມມື້ ເຊິ່ງວ່າມື້ນີ້ກໍເປັນມື້ທີສາມ ແລ້ວກໍໄດ້ໄປອອກມາແລ້ວ. ກໍຮູ້ສຶກວ່າ ຖ້າເຮົາອອກກຳລັງກາຍເນາະ ຮ່າງກາຍຂອງເຮົາກໍຈະປັບປ່ຽນ. ບາງຄົນເນາະ ຜູ້ທີ່ເຂົາເຈົ້າມັກການອອກກຳລັງກາຍ ເຂົາເຈົ້າກໍຈະເວົ້າວ່າ ການອອກກຳລັງກາຍນີ້ມັນເປັນເລື່ອງທີ່ດີເນາະ ແລ້ວກະມັນບໍ່ຍາກທີ່ເຮົາຈະເລີ່ມຕົ້ນ. ແຕ່ກົງກັນຂ້າມກັບບາງຄົນເນາະ ທີ່ວ່າ ຖ້າຈະໄປອອກກຳລັງກາຍມື້ອື່ນເນາະ ຂ້ອຍຕ້ອງຕື່ນແຕ່ເຊົ້າ, ຂ້ອຍຕ້ອງຕື່ນເທົ່ານີ້ໂມງ, ຂ້ອຍຕ້ອງກຽມເຄື່ອງ, ຂ້ອຍຕ້ອງກຽມເກີບ, ຂ້ອຍຕ້ອງກຽມອາໄລທຳໄມຫຼາຍໆຢ່າງເນາະ. ແຕ່ວ່າທຸກຄົນ ການເລີ່ມຕົ້ນ ຫຼືວ່າການເຮັດສິ່ງທຳອິດມັນຍາກສະເໝີ. ຄືກັບຂ້ອຍເນາະ ສອງສາມມື້ນີ້ຂ້ອຍຈົນປວດຄີງເລີຍ ເພາະວ່າຫຍັງ ເຮົາບໍ່ໄດ້ອອກກຳລັງກາຍດົນ ແຕ່ວ່າເຮົາກະໄປອອກບາດດຽວເນາະ. ແຕ່ວ່າຄັນຖ້າເຮົາປັບຕົວໄປອີກນີ້ ເຮົາກະຈະສາມາດເຮັດໄດ້ຢ່າງຄ່ອງແຄ້ວ ເພາະຂ້ອຍເຄີຍເຂົ້າຍິມເທື່ອໜຶ່ງແລ້ວ ຈາກນ້ຳໜັກຂອງຂ້ອຍຕອນນັ້ນແມ່ນ 65 ກິໂລກຣາມ ມັນຈະຫຼຸດລົງມາປະມານ 61 ຫາ 62 ໃນໄລຍະເວລາ 1 ເດືອນ. ແຕ່ວ່າຕອນນັ້ນກໍບໍ່ໄດ້ມີການຄຸມອາຫານຢ່າງຊັດເຈນ. ແຕ່ວ່າການອອກກຳລັງກາຍນີ້ກໍເພື່ອເຮັດໃຫ້ຮ່າງກາຍຂອງເຮົາເນາະ ມີສຸຂະພາບແຂງແຮງຂຶ້ນ ແລ້ວກໍເຮັດໃຫ້ຮູບຮ່າງຂອງເຮົາດີຂຶ້ນ, ເຮັດໃຫ້ເຮົາເຄື່ອນໄຫວໄປມາໄດ້ມີການຄ່ອງແຄ້ວຂຶ້ນ. ແຕ່ວ່າສຳລັບບາງຄົນເນາະ ກະອອກກຳລັງກາຍເພື່ອສຸຂະພາບ ໂດຍເຂົາເຈົ້າບໍ່ເນັ້ນຮູບຮ່າງ, ແຕ່ບາງຄົນນີ້ຢາກຫຼຸດນ້ຳໜັກ ແຕ່ວ່າບາງຄົນນີ້ຢາກຫຼຸດນ້ຳໜັກ ແລ້ວໄປຫາກິນອາຫານເສີມ ຫຼືວ່າຢາຫຼຸດນ້ຳໜັກໂດຍທີ່ເຮົາບໍ່ອອກກຳລັງກາຍ. ອັນນີ້ມັນຈະເປັນຄວາມສ່ຽງທາງດ້ານສຸຂະພາບ ເພາະວ່າເຮົາກິນເຂົ້າໄປເນາະ ມັນອາດຈະມີຜົນກະທົບຕໍ່ອະໄວຍະວະພາຍໃນ. ສຳລັບຂ້ອຍຢາກໃຫ້ທຸກຄົນເນາະ ເລີ່ມອອກກຳລັງກາຍ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຖ້າຜູ້ໃດໄດ້ເບິ່ງຄລິບນີ້ແລ້ວຢາກອອກກຳລັງກາຍ ເພາະວ່າການທີ່ເຮົາໄດ້ຍ່າງເນາະ ເຖິງວ່າໄດ້ຍ່າງ ຢ່າງໜ້ອຍເນາະ ເຮົາຍັງໄດ້ຍ່າງ ເຮົາກໍຍັງໄດ້ເຄື່ອນໄຫວຮ່າງກາຍ ກໍດີກວ່າທີ່ເຮົານັ່ງຢູ່ບ່ອນເກົ່າ. ອັນນີ້ກໍຄືເປັນປະສົບການທີ່ຂ້ອຍເຄີຍເຈີ ຕອນທີ່ຂ້ອຍໄດ້ໄປເຮັດວຽກຢູ່ວຽງຈັນ. ຂ້ອຍຄິດວ່າ ໂອ້ ຄືຊິໂຊກດີເນາະ ເຮົາໄດ້ນັ່ງຢູ່ຕໍ່ໜ້າຄອມ ແລ້ວກະນັ່ງຢູ່ໃນຫ້ອງແອ ບໍ່ໄດ້ຕາກແດດຕາກຝົນ ບໍ່ໄດ້ຕາກລົມ ບໍ່ໄດ້ຍ່າງ. ແຕ່ເມື່ອຂ້ອຍເຮັດໄດ້ປະມານ 3-4 ເດືອນ ຂ້ອຍກໍຮູ້ເລີຍວ່າ ມັນບໍ່ແມ່ນສິ່ງທີ່ຂ້ອຍມັກ. ສຳລັບຂ້ອຍກໍຄືຂ້ອຍມັກໄປເຫັນຜູ້ຄົນໃໝ່ໆ ມັກພົບປະຜູ້ຄົນໃໝ່ໆ ແລ້ວກໍມັກເຄື່ອນໄຫວຮ່າງກາຍຢ່າງສະໝ່ຳສະເໝີ ເພື່ອວ່າເຮົາຈະບໍ່ໄດ້ຢູ່ບ່ອນເກົ່າ ເຮົາຈະບໍ່ໄດ້ຕຶງຄຽດ ແລ້ວເຮົາກໍຈະບໍ່ໄດ້ໃຫ້ຮ່າງກາຍເຮົາມັນຈ່ອງກັນ ເພື່ອເຮັດໃຫ້ເຮົາປວດຄີງ ປວດຫຼັງ ຫຼືວ່າອາດຈະເຈັບຫົວກໍເປັນໄດ້ເນາະບາງຄົນ ເພາະວ່າເຂົາເຈົ້າຢູ່ແຕ່ບ່ອນເກົ່າ ແລ້ວເຂົາເຈົ້າບໍ່ເຄື່ອນໄປໃສ. ກໍອັນນີ້ແຫຼະແມ່ນເປັນສິ່ງເລັກໆນ້ອຍໆເນາະ ທີ່ຢາກແນະນຳ ກໍຄືການເຄື່ອນໄຫວຮ່າງກາຍເນາະ ມັນເປັນເລື່ອງທີ່ດີຫຼາຍ ເພາະວ່ານອກຈາກຈະເຮັດໃຫ້ເຮົາບໍ່ເມື່ອຍແລ້ວເນາະ ມັນຍັງເຮັດໃຫ້ເຮົາມີຄວາມກະຕືລືລົ້ນໃນການເຮັດວຽກອີກ. ແລ້ວກະສຳລັບຄລິບນີ້ເນາະ ກະຢາກມາແຊເລື່ອງຫຼາຍໆເລື່ອງເນາະໃນຄລິບດຽວກັນ ເພາະວ່າມັນບໍ່ມີອັນຫົວຂໍ້ທີ່ແນ່ນອນເລີຍສຳລັບຄລິບນີ້ ເພາະວ່າ ແລະ ມີແຕ່ຢາກມາຂອບໃຈທຸກຄົນເນາະທີ່ໃຫ້ກຳລັງໃຈ. ຂ້ອຍກໍຫວັງວ່າທຸກໆມື້ເນາະທີ່ຂ້ອຍໄດ້ລົງຄລິບລົງໄປ ທຸກຄົນຈະໄດ້ເຂົ້າມາເບິ່ງ ແລະ ຍອດວິວກໍຈະເພີ່ມຂຶ້ນ ຜູ້ຕິດຕາມກໍຈະເພີ່ມຂຶ້ນ ແລ້ວກໍຈະບອກຕົວເອງສະເໝີວ່າ ຖ້າເຮົາເຮັດເປັນປະຈຳ ເຮັດໄປເລື້ອຍໆ ມື້ໃດມື້ໜຶ່ງເຮົາກໍຈະປະສົບຜົນສຳເລັດ. ຂອບໃຈທຸກຄົນທີ່ເຂົ້າມາເບິ່ງ. ພົບກັນຄລິບໜ້າ. ສຳລັບມື້ນີ້ລາໄປກ່ອນ. ບາຍບາຍ.